ຈົບເລື່ອງແລ້ວ ມີເລື່ອງ ຄຳນາ ແມ່ເຖິງຄຳຕາ ແມ່ ເຫັນຮູບແລ້ວເອົາມາແຕ່ງ. ລາວລຸ້ນລູກເດ້. ອັນນີ້ນະ ມັນແກ້ຖາມວ່າ ໂອ້ຍ ກູນີ້ແມ່ນໃຜ ບັກໃດຊິມາຄຸມກູ ນີ້ມັນບໍ່ແມ່ນເດ້. ເຂົາຄິດສະເລ່ຍວ່າ ເຂົາເວົ້າແນວໃດກໍຄືເຂົາ ປ້ອນໄຂ່ອາຍຜູ້ຊາຍ ປ້ອນໄຂ່ນາງເດີ. ແຕ່ອັນເຂົານັ້ນ ມັນໄປເຫັນລົດແຂ່ງແລ້ວມັນເຮັດແລ້ວມັນຂຽນອອກ. ສັດຈະໝັ້ນຈັງມີ ບາດນີ້ສີ່ບໍ່ຮູ້ເສົ້າ ຄືວ່າໝູ່ສາວາ ອັນຊົ່ວຮ້າຍບາບຮ້າຍ ເຂົ້າຮ້ານອາຫານກິນອີ່ມແຊບ ໄປກໍໄດ້ ເດີ ພໍ່ແມ່ ໂລກອຳນາດ. ແລ້ວບັດນີ້ ເອົາສັກຮ້ອງຕິດທາງອັນນັ້ນມານີ້ ພໍ່ເຖົ້າບວດຊຸມນັ້ນນະ ແມ່ທ່ານສົມທານສົມທານເດີ ມາຜູກກັນເດີ ມາແມ່ ບໍ່ມາຫວາ ພໍ່ເບິ່ງກ້ອງກ່ອນ ມັດເລີຍກໍໄດ້ ມັດເລີຍ ຊິຖ່າຍຕອນມັດເລີຍ. ມັດແລ້ວນະແມ່ ນັ່ງຫັ້ນເລີຍ ພໍ່ນັ່ງຫັ້ນເລີຍ. ກ້ອງເດີພໍ່ເດີ ໜຶ່ງ ສອງ ໄປເບິ່ງກ້ອງ ມັດ ມັດຄໍໄດ້ບໍ່ ມັດຄໍໄດ້ບໍ່? ໄປກ່ອນ ໄປໄໝ? ໂອເຄ ໄດ້ ຂີ່ ເອົາປິກທີ່ນີ້ນະ ເຂົ້າງ່າຍແລ້ວ ເອົາດັງນັ້ນ ເຈົ້າມາທາງຊ້າຍ ມາທາງຊ້າຍ. ກ້ອງນີ້ເດີ ຄືເລີຍຄັບ ນີ້ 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 ໂຕຢູ່ດ້ານນັ້ນ ໃຜກໍຢູ່ດ້ານນີ້ກໍ ຕິດໜຶ່ງ. ເຂົາຖິ້ມຢູ່ໃນເຮືອນ. ຫຼັງຈາກສຳເລັດເສັດສິ້ນພິທີສູ່ຂວັນມັດແຂນແລ້ວ, ທັງເຈົ້າບ່າວເຈົ້າສາວກໍໄດ້ຈູງແຂນກັນເຂົ້າສູ່ຫ້ອງຫໍທີ່ເພິ່ນໄດ້ກະກຽມໄວ້ເປັນຢ່າງດີ. ຂັ້ນຕອນນີ້ຈະເປັນຂັ້ນຕອນສຸດທ້າຍສຳລັບຮີດຄອງປະເພນີ. ຕອນນີ້ກໍເຖິງເວລາ 12 ໂມງປາຍໄປແລ້ວ, ກໍເຖິງເວລາບັນດາທ່ານບັນດາແຂກຮ່ວມຮັບປະທານອາຫານຕາມຄຳເຊີນ. ສິ່ງທີ່ຂາດບໍ່ໄດ້ນັ້ນກໍຄືຕຳສົ້ມໝາກຫຸ່ງ, ບໍ່ວ່າງານຂວັນງານດອງ ຫຼືວ່າງານຕ່າງໆ ກໍຕ້ອງໄດ້ມີ. ເພາະວ່າຕຳໝາກຫຸ່ງກໍເປັນລາຍການອາຫານໜຶ່ງທີ່ຂາດບໍ່ໄດ້. ສຳລັບເຄື່ອງປຸງນັ້ນ ກໍໄດ້ມີປາແດກເປັນສ່ວນປະກອບສຳຄັນ. ບວກໝອນ ຂຸນໂຍທາ ທ່ານວອນ ບວກສົມຈັນ ຂຸນໂຍທາ ທ່ານສີສຸບັນ ບວກວັນ ອິນບຸນປັນ ທ່ານຕຸ້ຍ ບວກສອນ ຂຸນໂຍທາ ທ່ານອອນ ບວກເຜີຍ ວົງຈັນໄທ ທ່ານບຸນທະວີ ບວກກົງ ສີວິໄລ ທ່ານຈັນທະພອນ ເບິ່ງໄດ້ທັງເຈົ້າພາບທັງຝ່າຍຍິງ ກໍມີທັງທ່ານນາງເບິ່ງ ທຳມະວົງ ແລະ ທ່ານແກ້ວ ບວກວັນ ອິນທະວົງສອ ທ່ານສີວອນ ບວກຫຼ້າ ອ້ວນນວນສາ. ກ່ອນໜ້ານີ້ກໍໄດ້ມີຟ້ອນລຳວົງຂອງຮອບຄູ່ບ່າວສາວ ແລ້ວກໍຮອບຂອງຍາດຕິພີ່ນ້ອງທັງສອງກ້ຳສອງຝ່າຍ ແລະ ບັນດາທ່ານບັນດາແຂກທີ່ຖືກເຊື້ອເຊີນ ກໍໄດ້ຈົບໄປແລ້ວ. ມາເຖິງຕອນນີ້ກໍຄືຟ້ອນແຫ່ເຂີຍ. ແມ່ເຖົ້າຫຼຸດຜ່ອນຢ່ອນຍານໃຫ້ລູກເຂີຍແດ່ເດີ. ຢ່າໄປຈຸບຫຳມັນເດີ ໂຕມາ ອັນຕະລາຍເດີ ຢ່າໄປຈຸບຫຳມັນເດີ ໂຕມາ. ໂອ້ ພິເສດ ຂີ່ມ້າມາເນາະ. ຂໍສຽງເດີ ຂໍສຽງດັງໆເລີຍເດີ. ໄປເສຍຕັງກຸສົນລົດໃໝ່ມື້ນີ້ເນາະ ໃຫ້ຄຸນຜົວແກ້ວເດີ ຜົວດີເມຍເສຍ ຜົວຮັກເມຍມີເນາະ. ເອົາເຈົ້າບ່າວ ເອົາເຈົ້າບ່າວລົງມາເສີບເຈົ້າສາວເດີ. ເຈົ້າສາວລາວ ຕອນນີ້ກໍແມ່ນຂັ້ນຕອນແຫ່ນາງແມວ ເຊິ່ງເປັນຂັ້ນຕອນສຸດທ້າຍຂອງໃນການມ່ວນຊື່ນມື້ນີ້ແລ້ວ. ຂັ້ນຕອນນີ້ກໍເປັນຂັ້ນຕອນທີ່ມີບັນຍາກາດຄຶກຄື້ນມ່ວນຊື່ນສົມຄວນ. ສະເພາະງານດອງມື້ນີ້ ກໍມີອັນພິເສດຢູ່ບ່ອນວ່າ ເວລາແຫ່ເຂີຍນັ້ນ ເຈົ້າບ່າວກໍໄດ້ຂີ່ມ້າມາ ເພາະວ່າເຈົ້າບ່າວກໍເປັນນັກແຂ່ງມ້າເດ້. ໃນງານວິວາໃນມື້ນີ້ ກໍໄດ້ມ່ວນຊື່ນກັບວົງດົນຕີບ້ານເຕົ່າ ເມືອງຜາໄຊ ພວກເຮົານີ້ເອງ. ສຳລັບວົງດົນຕີທີ່ເພິ່ນມາສ້າງສັນໃນມື້ນີ້ ກໍເປັນວົງດົນຕີທີ່ມີຊື່ສຽງພໍສົມຄວນ ຢູ່ແຖວເມືອງຜາໄຊເຮົານີ້ເອງ. ມີນັກຮ້ອງດີໆ ມີນັກເສບເກັ່ງໆ. ເພິ່ນກໍເຄີຍໄດ້ໄປຮັບໃຊ້ຢູ່ຫຼາຍໆງານ ບໍ່ວ່າຢູ່ພາຍໃນເມືອງ ກໍຄືນອກເມືອງ ພາຍໃນແຂວງຊຽງຂວາງເນາະ. ຖ້າວ່າຢູ່ບ່ອນໃດຕ້ອງການງານໄປເສບ ກໍສາມາດຕິດຕໍ່ຫາເພິ່ນໄດ້ເນາະ ຢູ່ບ້ານເຕົ່າ ເມືອງຜາໄຊ. ເປັນວົງດົນຕີທີ່ມີຊື່ສຽງ ເປັນວົງດົນຕີທີ່ມີຄຸນນະພາບສູງ. ເພງທີ່ເພິ່ນຮ້ອງໃນລາຍການນີ້ ກໍແມ່ນເພງທີ່ມີຊື່ວ່າ ນາງແມວແອວຟ້າ ເຊິ່ງເປັນເພງຂອງປະເທດໄທເພິ່ນເນາະ. ແຕ່ວ່າເກືອບທຸກງານດອງຢູ່ ສປປ ລາວເຮົາ ເພິ່ນກໍໄດ້ຢືມມາຂັບຮ້ອງ ເພື່ອສ້າງບັນຍາກາດໃຫ້ມີຄວາມຟົດຟື້ນມ່ວນຊື່ນໃຫ້ສູງສຸດ.